ສະບາຍດີລູກຄ້າ, ມື້ນີ້ຮ້ານແອດໄວລາວມີໄວເລັດ USB ເວີຊັນ AC600 ມາແນະນຳໃຫ້ລູກຄ້າໃຊ້ງານ. ໄວເລັດລຸ້ນນີ້ມີຮູບຮ່າງນ້ອຍກະທັດ ແລະ ໜ້າຮັກ, ເຊິ່ງສາມາດເຊື່ອມຕໍ່ໄດ້ສອງສັນຍານ, ສັນຍານ 4G ແລະ ສັນຍານ 5G. ສັນຍານ 4G ໃນຄວາມໄວສູງສຸດ 200 ເມກາໄບ ແລະ ສັນຍານ 5G ໃນຄວາມໄວສູງສຸດ 433 ເມກາໄບ. ຂັ້ນຕອນຕໍ່ໄປເຮົາໄປເບິ່ງວິທີໃຊ້ງານໄດ້ເລີຍ. ຈາກນັ້ນເຮົາຈະເຂົ້າໄປເບິ່ງເນາະ, ທຳອິດຄອມຂອງພວກເຮົາຈະບໍ່ມີສັນຍານໄວເລັດ, ຈະເຊື່ອມຕໍ່ກັບເນັດບໍ່ໄດ້. ຫຼັງຈາກນັ້ນເຮົາຈະເອົາ USB ເຮົາຈະເອົາໂຕນີ້ມາສຽບໃສ່ໃນ PC ຄອມພິວເຕີຂອງພວກເຮົາ ແລະ ຫຼັງຈາກທີ່ເຮົາສຽບໃສ່ແລ້ວ ເຮົາຈະລໍຈົນກວ່າໄຟສີຂຽວຈະກະພິບອອກມາ. ຫຼັງຈາກໄຟສີຂຽວກະພິບແລ້ວ ສະແດງວ່າ USB ນີ້ພ້ອມໃຊ້ງານໄດ້. ເຮົາກໍຈະເຂົ້າມາເບິ່ງໃນຄອມພິວເຕີຂອງເຮົາ ກໍຈະປາກົດມີສັນຍານໄວເລັດຂຶ້ນມາໃຫ້ເຮົາເລືອກໃຊ້. ແຕ່ສັນຍານໄວເລັດລຸ້ນນີ້ເຮົາໄດ້ຄອນເນັກເຂົ້າໄປໃນເຄືອຂ່າຍຂອງຮ້ານຂອງເຮົາແລ້ວເນາະ, ເຮົາກໍສາມາດເຊື່ອມຕໍ່ເຂົ້າກັບ Google ເຂົ້າກັບ YouTube ໄດ້ເລີຍ. ນີ້ຫຼິ້ນໄດ້, ເຮົາກໍສາມາດເບິ່ງໜັງຟັງເພງໄດ້ຕາມສະບາຍ. ເພາະວ່າຄອມຂອງພວກເຮົາສາມາດຄອນເນັກເຂົ້າກັບເຄືອຂ່າຍອິນເຕີເນັດໄດ້ແລ້ວ.